ນນີ້ກ່ອນ. ຈະເອ ໂອ້ ມີນ້ຳແຂງເສື້ອພ້ອມເດີ. ນີ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ສະບາຍດີຍາມເຊົ້າທຸກຄົນ. ນີ້ຄືເຊົ້າອີ່ຫຼີແລ້ວ ໄດ້ປະມານ 5 ໂມງເຄິ່ງນີ້ ເຮົາຕື່ນນອນແລ້ວ ເພາະວ່າເຮົາມາຮັບອາກາດຍາມເຊົ້າເດ້. ບໍ່ທັນໄດ້ຊ່ວຍໜ້າເລີຍ. ທາງພຸ້ນເຂົາເຈົ້າສຽງຈໍແຈຈໍແຈຢູ່ເດ້ ທາງພຸ້ນເດ້. ເຂົາເຈົ້າຕື່ນເຊົ້າກັນສອງຄົນເຂົາເຈົ້ານະ. ອັນນີ້ທີມງານເຮົາ ອັນນີ້ຕາໂນດ ນີ້ລາວຊຽນດັນອຽນ. ອັນນີ້ແມ່ນທີມງານເຮົານີ້ ນອນຢູ່ນີ້ເລີຍນະ ນອນຮັບນ້ຳໝອກຢູ່ນີ້ນະ ເພາະວ່າຊ່ວງນີ້ບໍ່ທັນໜາວນະ. ອາກາດເຢັນດີນະ. ເອົາ ອັນນັ້ນຄືຊິແມ່ນຕົ້ມກາເຟນີ້ ເບິ່ງຊ່ວງນີ້. ເພິ່ນນີ້ຕື່ນມາເຊົ້າແລ້ວ ຫາມກາເຟກ່ອນເດ້. ຂາດບໍ່ໄດ້ເລີຍເດ້. ໂອ້ ເຮົາບໍ່ເອົາ ເຮົາກາເຟ. ຍອມຮັບເລີຍ. ອັນນີ້ແມ່ນບໍ່ນອນຂ້ອຍນີ້ ນອນຄືນ້ຳເລີຍເດ້. ນີ້ ຖືວ່າໂອເຄແລ້ວແຫຼະ. ມື້ນີ້ກິດຈະກຳເຮົາກໍຊິເລີ່ມ ທີມງານເຮົາໄປຫາເສີບບັງລັນມື້ວານນີ້ ກໍຕ້ອງໄປຢາມ ແລ້ວກໍໄປຫາຢາມເບັດກົບແດ່. ແຕ່ມອງເຈົ້າເສີບບໍ່ ຫຼືມີໄດ້ເສີບແຫຼະ. ເອົາ ເບິ່ງວ່າເຮັດເມນູເລີຍມື້ນີ້ນະ. ມື້ຄືນນີ້ໄດ້ເອນຈັກໂຕອີກມື້ຄືນນີ້? ມື້ຄືນນີ້ຂ້ອຍໄດ້ເຕີມອີກສອງ ຄືເພິ່ນຈັກໂຕ ຫ້າຫົກບໍ່? ໂອ້ ສະແດງວ່າເຮົາໄດ້ 10 ປາຍໂຕແລ້ວ. ແມ່ນລະ. ອໍ ໂຕ ໄດ້ ເພິ່ນກຳລັງອັນນັ້ນເບິ່ງຢູ່. ກຳລັງກ່ຽວໃສ່ກອງຢູ່ ໄປອັດ. ປາດ ແຕ່ອັນນີ້ອຽນເພິ່ນນີ້ ພິລຶກ. ບັດນີ້ກຸ່ມນັ້ນກໍຊິໄປຫາຢາມມອງ ເຂົາເຈົ້າເສີມອງ 10 ປາຍດ່າງເດ້ ກຸ່ມນັ້ນ. ມື້ຄືນນີ້ເຂົາເຈົ້າໄດ້ກົບ 10 ປາຍໂຕ ເຂົາເຈົ້າໄປຫານາຈືດໄປຍິງເອົານະ ກຸ່ມນັ້ນນະ. ບັດນີ້ກຸ່ມເຮົາກໍມີແຕ່ນາຍພານເກັ່ງໆເດ້ ຜູ້ທີ່ຊອກຫາອຽນ. ຖືກຢູ່ບໍ່? ຖືກບໍ່ຫຼາຍ. ໂອ້ ເພິ່ນຢາມມອງຢູ່ນະ ແຕ່ວ່າເຮົາຢູ່ໄປຫານັ່ງນຳເຮີເພິ່ນ ແຕ່ວ່າເຮີເພິ່ນນ້ອຍ ກໍເລີຍມີແຕ່ໄປນັ່ງເຮີນຳເພິ່ນ. ມາມື້ວານຕອນຈັກໂມງ? ໂອ້ຍ ຂ້ອຍມາແຕ່ເຊົ້າພຸ້ນ. ມາເຊົ້າ ມາຢ້ຽມແດ່ ຢ້ຽມແດ່. ມອງຈັກດ່າງວະ? ມອງ ໂອ້ຍ ເຈັດແປດດ່າງພຸ້ນແຫຼະ ມອງ. ໂອ້ ແຕ່ລະຄົນໃດ? ມານຳກັນຢູ່ ເຮັດນຳກັນນີ້ແຫຼະ. ໂອ້ ພິລຶກດີເນາະ ແມ່ນໝົດນີ້ນະ. ເອົານະ. ປາດໂທ້ ອັນນັ້ນໂຟມນີ້ຊະ? ໂຟມກັບປາ ໂຟມກັບປາເນາະ. ອໍ ສຳພໍຈະຂຶ້ນບໍ່ໄດ້ແຫຼະ. ອັນນີ້ແມ່ນໝົດໃນປານະ ປາທີ່ມອງນະ. ແມ່ນລະ. ອັນນີ້ປາຫຍັງນີ້? ໃສ່ປາສູດ ໂຕຫາ ໂຕຂີ້ແດງປາສູດ. ອັນນີ້ປາສູດນີ້. ຈື່ລາຍດຳໆນີ້. ອັນນີ້ປາຫຍັງຊະນີ້? ໃສ່ ນີ້ ພວກນີ້ ປາພົກ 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 ປານີ້ໄດ້ ເບິ່ງ ເປີດນີ້ກ່ອນ. ຈະເອ ໂອ້ ມີນ້ຳແຂງເສື້ອພ້ອມເດ້ ເພື່ອມີເຮີມັນເນົາເດ້. ອໍ ຄົນໃດ ເມືອແລ້ວກໍມາຂາຍບໍ່? ເມືອແລ້ວກໍມາເລາະຂາຍ. ໂລເທົ່າໃດເຂົາຊື້ດຽວນີ້? ຊື້ໂລ 20,000 ກີບນີ້ນະ. ວ່າງໆແລ້ວມາເນາະ. ຖືກຫຼາຍຢູ່ເດ້ຫັ້ນນະ. ພັກໂຮງຮຽນແລ້ວກໍມາ. ຍັງມີອີກບໍ່? ໝົດເທົ່ານີ້? ໝົດແລ້ວ ມັນຍັງໂພ ໝໍມັນຍັງບໍ່ໄດ້ຫຼາຍ. ໂອ້ຍ ໝໍມັນຍັງບໍ່ເຄິ່ງນີ້ນະ. ຮ້ອຍກໍພໍຮ້ອຍລະ. ໂອ້ ປາຖືກຫຼາຍຫຼາຍໄດ໋ ສະອອນນະ. ຄືຖ້າວ່າໄປຂາຍໃນຕະຫຼາດ ຄືຂາຍໃນບ້ານເນີ້ຍ ຈະໂລໜຶ່ງ 20,000 ກີບ ກໍສະແດງວ່າມີຮອດ 100 ຊ້ຳນະ ໂລປະມານບາງ 40 ປາຍກວ່າບາດນີ້ນະ ໂລຕໍ່ໂລນະ ຖ້າເປັນເງິນໄທນະ. ນີ້ ໄດ້ອີກແລ້ວນີ້. ໂອ້ ໄດ້ກົບນີ້. ທີມງານເຮົາມາເລີຍ ມາແຕ່ຢາມບັງລັນ ລຸ້ນນະ ໄປໄຫນ? ຮະ? ສາມບັງຖືກບັງໜຶ່ງ. ສາມບັງຖືກບັງໜຶ່ງ ກໍໂອເຄໄດ້ແຫຼະ. ເຮົາມີຊີຣຽສ ເພາະເຮົາມີອຽນຢູ່ແລ້ວ. ແມ່ນ ໆ. ອັນນີ້ໄດ້ຊະ ໄດ້ຕົວໜຶ່ງ. ພໍໄດ້ກິນ ຢ່າເວົ້າຕົວໜຶ່ງກວ່າ. ໂອ້ ອັບອາຍຂາຍຂີ້ໜ້າພຸ້ນ. ເດ້ ໂອ້ ເອົາ ໂອ້ ໄດ້ເວີຍ ເບິ່ງ ຖືກບັງນີ້ວ່າຊັ້ນ ລອງເບິ່ງນະ. ຫຼາຍເຕີບນະ. ແອັດ ນີ້ ບໍ່ໄດ້ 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 ບໍ່ໄດ້. ນີ້ ລົງຈົນໄດ້. ໂທ້ ເອົາທັງກົບພ້ອມ. ທີມງານເຮົານີ້ແຫຼະເກັ່ງມື້ຄືນນີ້ ກວ່າບັງລັນອີກ. ອັນນີ້ມັນກົບ ມີແຕ່ສາມບັງ. ນີ້ ເຂົາໄດ້ຫຼາຍແທ້ປາຊຸດນີ້. ໂອ້ ໄດ້ບໍ່ 10 ໂລ ມອງ 10 ລ້ານພູເຂົາ. ປະມານແປດ ແມ່ນ ຄູນ. ແມ່ນຫຍັງນີ້ນະ? ອັນນີ້ມັນອັນນັ້ນ ງູຂີ້ໂກະເດ້ບັດນີ້ນະ. ມັນຖືກເຮັດໄດ້ນະ. ອັນນີ້ພິດຮ້າຍແຮງເດ້ນີ້. ບໍ່ມີພິດ. ຮະ? ໂອ້ ຢ່າໄປເວົ້າ ງູນີ້ມີພິດ. ມີພິດໃດ໋. ມີພິດ. ໄປແລ້ວບໍ່? ພິດຮ້າຍແຮງເດ້ນີ້ ໄປຊະເບິ່ງບັດນີ້. ຄືທີມງານເຮົາ. ເບິ່ງ ຢາມກ່ອນ ນີ້ ເນາະ ໄດ້ຫຼາຍເຕີບ. ໂອ້ ໂທ້ ນະ ໄດ້ກົບສີ່ຫ້າໂຕພຸ້ນໃດ໋. ຄືວ່າກົບມາຕາມທາງພິລຶກຢູ່. ໂອເຄແລ້ວ ສ່ຳນີ້ເດ້ ມື້ຕອນນັ້ນລູກຕອນເມ ສະບາຍ. ນີ້ ໄດ້ ເອົາບໍ່? ຊົມໆເດ້ ຊົມໆ ຊົມໆເນາະ. ຢູ່ແຖວນີ້ບໍ່? ຊົມແຫຼະ ແຖວນີ້. ເຢັນ ເອົາຊົມໆ. ໂອ້ ເອວມັນຂາວເນາະ. ດັບກິນ. ສຽງນ້ອງຮ້ອງປຸກປຸກປຸກ ເປັນຕາຍ້ອນໃສ່ເດ້. ນີ້ ນ້ອງນ້ອຍນີ້ເຄີຍຟ້ອນນົກນີ້. ຊົມ ຊົມ ຊົມ. ຮຽບຮ້ອຍທຸກຄົນເດີ ບັດນີ້ມີແຕ່ເສີເກີແລ້ວກໍປີ້ງ ເທົ່ານີ້ແຫຼະ. ນີ້ແຫຼະອາຫານເຊົ້າຊຸມເຮົານະທຸກຄົນເດີ. ອຽນ ແລ້ວກໍປີ້ງປາ ຊ່ຳນີ້ ແລ້ວກໍປາທີ່ຍັງຢູ່ໝູ່ບ້ານນີ້ກໍຍັງມີຢູ່ນະ. ມີຊີຣຽສ ມື້ເຊົ້ານີ້ກິນໄປເລີຍກໍໄດ້. ຕົ້ມຄາວດຽວເປີຍເດ້ທຸກຄົນເດ້ ເພາະມັນເປັນໜັງເດ້ ມັນແມ່ນເກັດເດ້. ເອົາບັກກີຫູດເຊີກັບເບີ ອັນນີ້ຄັກແລ້ວ ບັກກີຫູດ ແລ້ວກະໝາກສົ້ມ ຖືວ່າຄັກແຫຼະ. ຕົ້ມສົ້ມອຽນ ມີປາສອງປີ້ງ. ມື້ຄືນນີ້ເຕັນຊິໂຕນອນຈັກຄົນ? ສາມເດ້. ສາມຄົນ ເປັນຈັ່ງໃດ? ຮ້ອນ ຮ້ອນ ເພາະມັນບໍ່ມີ ມັນບໍ່ຖ່າຍເທ. ມັນບໍ່ຄືຍາມໜາວເດ້ເນາະ. ອໍ ຮ້ອນຈົນເຫື່ອແຕກຄືນ ຄືວ່າຊິໜາວນະ ໝອກລົງບໍ່ໜາວ. ບັດນີ້ມັນເຮັດບັດນີ້ນະ ປຶບ ບິດເອົາບໍ່? ບິດເອົາ. ບໍ່ຕ້ອງອັນນັ້ນ ບໍ່ຕ້ອງຍາກນະໂຕນີ້. ງ່າຍໆ ມັນເໝາະກັບຍາມໜາວເດ້ເຕັນນີ້ນະ ຍາມຮ້ອນມີເໝາະເດ້. ຮ້ອນ. ອໍ ເຮັດບັດນີ້ເນາະ. ນີ້ ເພິ່ນໄດ້ປາເສີມໄດ໋ ຕາໜວດໄດ໋. ໂອ້ ເສີມໃຫຍ່ພີ່ນ້ອງ ປີ້ງຍາມມື້ເຊົ້ານີ້. ປາແຖວນີ້ກໍມີປາເສີມສວຍເນາະ. ໂອ້ ໄປໆ ຍ່າງໄປເລີຍ. ນີ້ ສະແດງວ່າຕອນເຊົ້າເຮົາອາຫານຫຼາກຫຼາຍເລີຍ. ຈົນອຽນກໍຕົ້ມສາມໂຕພໍ ປາກໍຖືໝ້ອງຫັ້ນ ໂອເຄນະ. ເດ້ ໂຕນີ້ປີ້ງ ນີ້ ຊິແຊບ. ຂ້ອຍວ່າຖ້າຜູ້ເລີມາຫາຂ້ອຍນະ ເຈົ້ານັ່ງຖ້າເລີຍ ເພາະທີມງານແຕ່ຂ້ອຍຝີມືເຈັງທຸກຄົນ ນັ່ງຖ້າກິນໂລດ. ຂ້ອຍນີ້ເຂົາມີໃຫ້ເຮັດ ເຂົານັ່ງຖ້າ. ໂອ້ ກິນຕາກັນເລີຍ. ປາສົດໆເດ້ ປາບໍ່ໄດ້ຕາຍ. ບໍ່ແມ່ນແຫຼະ ບໍ່ຕາຍນະ. ຕົ້ມເອງ ນະ ໂອເຄເລີຍອະ. ໃຫ້ຊິເອົາກ່ອນ. ມາມື້ນີ້ກະ ມັນກໍຍັງແຊບຢູ່ຄືເກົ່ານະ. ແຊບຄືເກົ່າ. ທີມງານຄຸນນະພາບ ເຂົາໄມ່ເຮັດ ຍາດເຮັດ ແຕ່ທາງນີ້ກະ ຄົນໝັ່ນຄົນດຸ. ໄດ້ ດີ ນີ້ເອົາກິນ ແຊບຂະໜາດ ປາກໍສົດ. ປາສົດໆ. ເອົາເຂົ້າມາ ສົດແຕ່ສົດເລີຍ. ເພິ່ນນ້ອງປີ້ງເລີຍ ປີ້ງແຄມໜອງ. ບັນຍາກາດສົດ ໆ ບັນຍາກາດສົດ ໆ ຍາມເຊົ້າ ຕ້ອງກິນແຊບໆ ແຊບແລະຕົ້ມອຽນເນາະ. ຫອມ ຫອມເຄື່ອງມັນ. ອົາ ໂອເຄທຸກຄົນເອີຍ ຂໍເວລາກິນເຂົ້າກິນນ້ຳແລ້ວກໍເມືອ. ສ່ວນມື້ນີ້ການລະເລີງວິດີໂອມັນອາດຈະບໍ່ໄດ້ຕື່ນເຕັ້ນເດີທຸກຄົນນະ ເນື່ອງຈາກວ່າເຮົາບໍ່ມີເຮືອທີ່ຈະໄປຫາຢາມເບັດຢາມມອງ ເຂົາເຈົ້າກໍມີເຮືອເນາະ ເລ່ມດຽວ ວ່າງ່າຍຊະ ເຂົາມີເຮືອໄປ ໄປນຳ ເຂົາມີເຮືອໄປນຳ ເບັດກົບເຂົາກໍໄປແຕ່ເຂົາ. ເອົ້າ ກໍເລີຍບໍ່ໄດ້ຊັອດທີ່ໃຫ້ເບິ່ງວ່າຕື່ນເຕັ້ນຫັ້ນນະ. ໂອເຄ ພີ່ນ້ອງກິນເຂົ້າແລ້ວກໍຊິນຳເມືອຫັ້ນນະ. ຕອນນີ້ອາກາດກໍຄຶ້ມໆ ກໍພໍດີກິນເຂົ້າກິນນ້ຳນະ. ໂອເຄ ໄປກ່ອນພີ່ນ້ອງ ວິດີໂອໜ້າຈະພົບກັນໃໝ່. ບາຍບາຍພີ່ນ້ອງ.